ໂຮງຮຽນນານາຊາດອົດສະຕຣາລີ ວາງສິລາລຶກກໍ່ສ້າງອາຄານອະນຸບານຫຼັງໃໝ່ທີ່ທັນສະໄໝ, ມຸ່ງໝັ້ນສ້າງມາດຕະຖານໃໝ່ໃຫ້ການສຶກສາປະຖົມໄວໃນລາວ. ພິທີວາງສິລາລຶກໂຄງການກໍ່ສ້າງອາຄານອະນຸບານຫຼັງໃໝ່ຂອງໂຮງຮຽນນານາຊາດອົດສະຕຣາລີ ໄດ້ຈັດຂຶ້ນໃນວັນທີ 19 ທັນວາ 2025 ທີ່ບ້ານໜອງດ້ວງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ພາຍໃຕ້ການເປັນປະທານຂອງທ່ານ ດຣ. ຄຳແສນ ສີສະຫວົງ ສະມາຊິກສະພາແຫ່ງຊາດ, ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດ ແລະ ປະທານກຸ່ມການສຶກສາແສງສະຫວັນ, ໂດຍມີທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານນາງ ສັກດີນາ ໂຣຊານ ຜູ້ອຳນວຍການໂຮງຮຽນນານາຊາດອົດສະຕຣາລີ ແລະ ຮອງປະທານກຸ່ມການສຶກສາແສງສະຫວັນ, ພ້ອມດ້ວຍບັນດາຜູ້ຕາງໜ້າຈາກພາກສ່ວນທີ່ກ່ຽວຂ້ອງ ທັງພາກລັດ, ເອກະຊົນ, ຕະຫຼອດຮອດພະນັກງານ, ຄູອາຈານ ແລະ ນັກຮຽນເຂົ້າຮ່ວມ. ເຫດການນີ້ເປັນການຢືນຢັນຢ່າງຈະແຈ້ງເຖິງຄວາມມຸ່ງໝັ້ນຂອງໂຮງຮຽນນານາຊາດອົດສະຕຣາລີ ໃນການຍົກລະດັບມາດຕະຖານໃໝ່ໃຫ້ແກ່ການສຶກສາລະດັບປະຖົມໄວ. ຫົວໃຈຫຼັກຂອງໂຄງການນີ້ແມ່ນການສຸມໃສ່ຢ່າງແນ່ວແນ່ໃນການກໍ່ສ້າງອາຄານອະນຸບານທີ່ກ້າວໜ້າ ແລະ ທັນສະໄໝທີ່ສຸດໃນປະເທດ. ການອອກແບບ ແລະ ໂຄງຮ່າງພື້ນຖານຂອງອາຄານໄດ້ຖືກສ້າງຂຶ້ນຢ່າງພິຖີພິຖັນຕັ້ງແຕ່ຮາກຖານ ເພື່ອສ້າງສະພາບແວດລ້ອມທີ່ດີທີ່ສຸດ, ຊ່ວຍກະຕຸ້ນການຮຽນຮູ້ ແລະ ມີຄວາມປອດໄພ, ເຊິ່ງເໝາະສົມສຳລັບເດັກນ້ອຍໃນໄວຮຽນ. ສະພາບແວດລ້ອມທີ່ຖືກສ້າງຂຶ້ນໂດຍສະເພາະນີ້ ແມ່ນພື້ນຖານທີ່ສຳຄັນທີ່ໂຮງຮຽນຈະໃຊ້ໃນການສະໜອງຫຼັກສູດອະນຸບານທີ່ດີເລີດ, ຮັບປະກັນວ່າເດັກທຸກຄົນໄດ້ຮັບຜົນປະໂຫຍດຈາກສະພາບແວດລ້ອມການສຶກສາທີ່ເໜືອກວ່າ, ທີ່ຊ່ວຍກະຕຸ້ນຄວາມຢາກຮູ້ຢາກເຫັນ, ບົ່ມເພາະການພັດທະນາແບບຮອບດ້ານ ແລະ ສ້າງມາດຕະຖານສູງສຸດສຳລັບຄວາມເປັນເລີດໃນການສຶກສາລະດັບປະຖົມໄວ. ການກໍ່ຕັ້ງໂຄງການຢ່າງເປັນທາງການນີ້ ສະແດງໃຫ້ເຫັນເຖິງການລົງທຶນຄັ້ງສຳຄັນທີ່ຈະສ້າງການປ່ຽນແປງໃຫ້ແກ່ຄົນຮຸ່ນໃໝ່ຂອງ ສປປ ລາວ, ດ້ວຍການປະສົມປະສານຄວາມທຸ່ມເທຢ່າງແນ່ວແນ່ຕໍ່ຄວາມເປັນເລີດທາງການສຶກສາເຂົ້າກັບວິໄສທັດທີ່ທັນສະໄໝ ແລະ ກ້າວຫານ. ໂຮງຮຽນນານາຊາດອົດສະຕຣາລີ ພ້ອມແລ້ວທີ່ຈະຮັບປະກັນວ່ານັກຮຽນຂອງຕົນຈະໄດ້ຮັບການປະກອບສ້າງດ້ວຍທັກສະພື້ນຖານ ແລະ ແນວຄວາມຄິດທີ່ຈຳເປັນ ເພື່ອໃຫ້ສາມາດປະສົບຜົນສຳເລັດໃນໂລກແຫ່ງອະນາຄົດ. ໃນພິທີ, ທ່ານ ດຣ. ຄຳແສນ ສີສະຫວົງ ໄດ້ຍົກໃຫ້ຮູ້ໂຄງສ້າງ ແລະ ອົງປະກອບຂອງໂຮງຮຽນນານາຊາດອົດສະຕຣາລີ ອາຄານໃໝ່ແຫ່ງນີ້ໃຫ້ຮູ້ໃນບາງຕອນວ່າ, ເພື່ອສ້າງສິ່ງອຳນວຍຄວາມສະດວກໃຫ້ແກ່ການຮຽນການສອນ ໃຫ້ມັນກ້າວສູ່ຄຸນນະພາບສາກົນຂຶ້ນໄປເລື້ອຍໆນັ້ນນະ, ພວກເຮົາຈຶ່ງມີຄວາມຈຳເປັນ ເຮົາຕ້ອງໄດ້ສ້າງ ລົງທຶນຕໍ່ໃນການສ້າງອາຄານຫຼັງໃໝ່ນະ. ອາຄານຫຼັງນີ້ນີ້ຈະສ້າງເປັນໂຮງຮຽນລ້ຽງເດັກອະນຸບານ ແລະ ເປັນໂຮງຮຽນລ້ຽງເດັກພິເສດເນາະ. ພວກເຮົາຈະສ້າງເປັນເຈັດຊັ້ນເນາະ. ໂຮງຮຽນລ້ຽງເດັກພິເສດນີ້ຢູ່ລາວເຮົາກໍຍັງບໍ່ທັນມີປານໃດ, ແຕ່ວ່າໃນປັດຈຸບັນນີ້ເຮົາເຫັນວ່າເດັກນ້ອຍລາວເກີດມາຫຼາຍຄອບຄົວກໍເຫັນວ່າຍັງບໍ່ທັນປົກກະຕິປານໃດ, ເພາະສະນັ້ນແລ້ວຈຳເປັນເຮົາຕ້ອງໄດ້ສ້າງໂຮງຮຽນເດັກພິເສດ ເພື່ອຝຶກຝົນຫຼໍ່ຫຼອມເຂົາເຈົ້ານັ້ນຕື່ມເນາະ. ແລ້ວການລົງທຶນໃນຄັ້ງນີ້ ກໍຈະສ້າງເປັນອາຄານ 30 ແມັດຄູນ 40 ແມັດເນາະ, ເຕັມດິນນີ້ເລີຍແຫຼະ. ແລະ ດິນພວກເຮົາກໍກວ້າງສົມຄວນຢູ່ເນາະ, ເຮົາຈະສ້າງເປັນເຈັດຊັ້ນເນາະ. ການສ້າງອັນນີ້ຈະເປັນຫ້ອງຮຽນ, ເປັນຫ້ອງກິດຈະກຳ, ເປັນຫ້ອງທົດລອງ ແລະ ເປັນຫ້ອງປະຊຸມ ແລະ ເປັນເດີ່ນບານຂອງອະນຸບານໃນຮົ່ມເນາະ. ນອກນັ້ນຫັ້ນ ພວກເຮົາຍັງຈະໄດ້ເປັນຫ້ອງກິນເຂົ້າໃຫ້ແກ່ນັກຮຽນ. ເພາະສະນັ້ນ ໃນປີນີ້ນີ້ເນາະ ໂຮງຮຽນນານາຊາດ AIS ຂອງພວກເຮົາຢູ່ໜອງດ້ວງນີ້ ໄດ້ສືບຕໍ່ຂະຫຍາຍອາຄານແຫ່ງໃໝ່ ແລະ ນອກຈາກນັ້ນ ຂໍສຽງ ທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ທ່ານ ພູວົງ ວົງຄຳຊາວ ໄດ້ເຄາະລົງ.